ຄອບຄົວນີ້ກໍຄອບຄົວໜຶ່ງເນາະ ລຳບາກນະ ຍາມໜາວມານີ້ຈັກຊິຢູ່ຈັ່ງໃດ. ເບິ່ງພີ່ນ້ອງ ປາດ ພີ່ນ້ອງເອີຍ ໝົດເທົ່ານັ້ນບໍ່? ມື້ອື່ນຊິກິນຫຍັງຊະ ໝົດເຂົ້າແລ້ວບັດນີ້. ໝົດເຂົ້າຢູ່ ຢູ່ ອົດເອົາ. ພີ່ນ້ອງເອີຍເນາະ ຈັກຊິແກ້ໄຂແນວໃດເນາະ. ນີ້ແຫຼະພີ່ນ້ອງ ຄືເຫັນເນາະ. ໄປປ່າໄປດົງ ບໍ່ ອອກນາ ຊິອອກນາພຸ້ນ. ອອກນານີ້ ໄປແປງລົດບໍ່ ໄດ້ບັກສູບພໍນະ. ແມ່ນເດ້ ຕ້ອງໄປນັ້ນເດ້ ຫາທຶນຂອງປັນຊິອອກປັນເຖົ້າ. ໄປຫາພໍ່ເຖົ້ານັ້ນ ກ່ຽວເຂົ້າແຫຼະ. ນີ້ນະ ໂດຍ ເຮືອນພໍ່ເຖົ້ານີ້ນະ. ສະບາຍດີ ສະບາຍດີ. ອັນນີ້ເນາະ ນ້ອງຊາຍ ອັນນີ້ເອື້ອຍ. ໂດຍ ເຈົ້ານະຢູ່ເຮືອນໃຫຍ່ນັ້ນ ໂຕ ແມ່ນ ໂຕໃຫຍ່ນ້ອຍໆ ຜູ້ ອັນນັ້ນ ອັນບໍ່ສະບາຍນັ້ນ ລູກຊາຍບໍ່? ຜູ້ ແມ່ນໆ ລູກຊາຍ ໂດນພາຖືໄດ້ ບັງເອີນພາຖືໄດ້. ແມ່ນໆ ໂອ້ຍ ໜ້າສົງສານຫຼາຍນັ້ນເນາະ. ແມ່ນໆ. ມາມື້ນີ້ກໍຍາມແລງໆເນາະ ລາວກຳລັງໜຶ້ງເຂົ້າເນາະ. ແມ່ນ ໜຶ້ງເຂົ້າ. ໂອ້ຍ ເຮືອນລາວນີ້ ຄົນຍາກ ເລິກອີ່ຫຼີເນາະ ເຮືອນລາວນີ້ເນາະ. ແມ່ນ ເຂົາລົງໃໝ່ໆນີ້ນະ ລົງແຕ່ເຮືອນນັ້ນແຫຼະ ເຮືອນເອື້ອຍນັ້ນແຫຼະນີ້ນະ. ບໍ່ມີທີ່ຢູ່ແລ້ວ ມາເຮັດເຮືອນຢູ່ນີ້ເນາະ. ແມ່ນ. ເປັນປະເພນີບໍ່ ເວລາໄດ້ຄອບໄດ້ຄົວແລ້ວຍ້າຍລົງມາບໍ່? ແມ່ນ ບໍ່ ອັນນີ້ຍັງບໍ່ໄດ້ຄອບຄົວນີ້ນະ ນ້ອງເຮົານີ້ ວ່ານ້ອງຜູ້ໃຫຍ່ນະ ພຸ້ນຢູ່ວຽງພຸ້ນ ຜູ້ໃຫຍ່ນະ. ໂດຍ. ຍັງນ້ອງໝົດນີ້ນະ. ອັນນີ້ອ້າຍ ນ້ອງກໍຢູ່ວຽງ. ໂດຍ. ເຮົາກໍເມືອມື້ນີ້ນະ ຍັງຫົວໜ້າຍັງບໍ່ໄດ້ເງິນຫົວໜ້າໄປຫຼິ້ນບຸນເດ້ ບຸນຊ່ວງເຮືອເດ້. ບຸນຊ່ວງເຮືອຢູ່ໃສນະ ຫຼິ້ນຢູ່ໃສນະ? ເອົາ ບຸນຊ່ວງເຮືອຢູ່ວຽງພຸ້ນເດ້ ເຂົາຕັ້ງເດ້. ເຈົ້ານະມາແຕ່ວຽງພຸ້ນ. ແມ່ນ. ມາຢາມມັນຜູ້ເປັນບໍ່ສະບາຍນະບໍ່? ແມ່ນ ລູກຊາຍເຮົາເດ້. ມາແຕ່ເຫິງແລ້ວບໍ່? ມາມື້ນີ້ເດ້. ມັນຍັງບໍ່ໄດ້ເງິນ. ມາລົດໂດຍສານບໍ່? ມາ ມາລົດໃຫຍ່ເດ້. ລົດນັ້ນເດ້. ມານຳລົດເຂົາ. ແມ່ນ ກີ້ນັ້ນນະ ຂີ່ອັນນັ້ນ ນ້ອງຊາຍໄປຮັບເອົາ ນ້ອງຊາຍຕົວນີ້. ໂດຍ ຜູ້ນີ້ໄປຮັບເອົາ. ແມ່ນ. ສະບາຍດີແມ່ ເນາະ ພວກເອີຍ ເອີຍ. ຂໍອະນຸຍາດເດີ ສະບາຍດີເນາະ. ສະບາຍດີ. ໂອ້ຍ ໄປຊິເລີວັງເດີນະ ບໍ່ເຫັນບໍ່? ຍາຊອກແມ່ຈິນັ້ນເດ້. ວ່າບໍ່ເຫັນຈ້ະ ໄປ ນັ້ນ ເຈົ້າຂີ້ເດືອນ. ຊິໄປໃສ່ເບັດບໍ່ມື້ນີ້ນະ? ໄປໃສ່ເບັດເດ້ ນ້ອງຊາຍ. ອັນນີ້ບໍ່ ລູກສາວນະ ນີ້ບໍ່? ລູກສາວ ລູກສາວ. ຜູ້ນີ້ບໍ່ ອາຍະເຈົ້ານະ? ອາຍະຫຼືອາຈ້ວຍ ເຮົາກໍບໍ່ຮູ້ຄືກັນ. ມາມື້ນີ້ຍັງພ້ອມໜ້າພ້ອມຕາ. ໂອ້ ໄດ້ໜໍ່ໄມ້ບໍ່ມາກິນນະ? ແມ່ນ. ເນາະ ໄປຫາໜໍ່ນີ້. ເອົາ ມື້ນີ້ມັນຄືຫຼຸດແລ້ວນີ້ນະ. ມື້ອື່ນເດີ ຊິຊື້ຕະປູມາໃຫ້ເດີ ໃຫ້ເຈົ້າເຮັດຄັນໄດເດີ. ໂດຍ. ໃຫ້ເຈົ້າເຮັດຄັນໄດນີ້ແຫຼະ ຕະປູແປດເນາະ ຄືຊິພໍດີເນາະ. ມື້ນີ້ພັດມັນຄ່ຳມາ ບໍ່ທົ່ງບໍ່ທັນ. ມື້ນີ້ຊື້ຕະປູໃຫ້ ຄືຊິແມ່ນມື້ເຊົ້າ ຊິມາແຕ່ເຊົ້າມື້ນະ. ປະມານ ວ່າງຢູ່ບໍ່? ປະມານ 7 ໂມງນີ້ນະ 7-8 ໂມງນີ້ວ່າງຢູ່ບໍ່? ຫຼືວ່າເຈົ້າໄປເວະບໍ່? ບໍ່ໄດ້ໄປໃສ. ບໍ່ໄດ້ໄປເນາະ ຊ່ຳນັ້ນເນາະ ຍັງບໍ່ໄດ້ໄປ. ບໍ່ໄປນ້ອງເຮົາ. ບໍ່ໄດ້ໄປຫຼິ້ນບໍ່? ຜູ້ນີ້ຊື່ແນວໃດນີ້ ລູກສາວເຈົ້ານີ້? ຊື່ສຸດາ. ສັດດາ. ສຸດາ. ສຸດາບໍ່? ກີດາ. ສຸດາ ສຸດາ. ສາວສຸດາ. ແມ່ນ. ອັນໄດ້ກິນຢູ່ຊ່າງນີ້ເດີ ຂໍອະນຸຍາດເດີ. ເຮັດໜໍ່ໄມ້ ໄດ້ ຜູ້ນີ້ນະ ຊື່ເລີນະ ອາຍະເພິ່ນນີ້ນະ ແກ້ວ. ອາຍກ້ອງຂະໜາດເນາະ. ໂອ້ ພີ່ນ້ອງເອີຍ ນີ້ແຫຼະ ພີ່ນ້ອງໃນຊົນນະບົດ ເບິ່ງເອົາ ຄືເຫັນນີ້ແຫຼະເນາະ ຫ່າງໄກຈາກຕົວເມືອງ ເຮັດຫຍັງບໍ່ໄດ້ ໜຶ້ງເຂົ້າກະ ເບົາໆ ນຶກອຸ່ນເຂົ້າເຢັນບໍ່ນີ້ນະ? ອຸ່ນເຂົ້າເຢັນບໍ່? ເຂົ້ານັ້ນເດ້ ເຂົ້າມາເດ້. ໜ້ອຍດຽວໜຶ່ງເນາະ. ແມ່ນ. ໂອ້ຍ ພີ່ນ້ອງ ພໍກິນຢູ່ບໍ່ເດ້ນີ້ ຫວັງວ່ອງເນາະ. ໃຄແຕ່ໄດ້ໜໍ່ໄມ້ມາກິນມື້ນີ້ ໄດ້ ມັນມີເງິນ ມັນມີຄຳເດ້. ພີ່ນ້ອງເອີຍ. ໜໍ່ໄມ້ກໍເລີ່ມຫາຍາກແລ້ວ ມັນຕາຍແລ້ວດຽວນີ້. ແມ່ນໆໆ ມັນຈັກໝົດແລ້ວ ມັນ ປານນີ້ນະ. ຄືວ່າມາບາງເລື່ອງນີ້ ຊຸມເຈົ້າໄປຂຸດຈິລໍບໍ່? ບໍ່ ເພາະອັນນັ້ນນະ ບັກນີ້ນະ ໄປນັ້ນ ໄປເອົາອັນນັ້ນ ຂີ້ກະເດືອນ. ເອົາຂີ້ກະເດືອນພຸ້ນນີ້ນະ. ແມ່ນ ໄປໃສ່ເບັດ. ແມ່ນ ເອີ ເຈົ້າຈະໄປໃສ່ເບັດກໍໄປໂລດໄດ໋ ຍາມມັນຄ່ຳເຈົ້ານະ ໄປໂລດ. ຫາຂີ້ກະເດືອນມັນບໍ່ໄດ້. ເອີ ບໍ່ໄດ້ຊ່ຳຫາຂີ້ກະເດືອນນະ. ໂອ້ຍເນາະ ພີ່ນ້ອງເອີຍ ຍາມໜາວມາຈັກຊິຢູ່ຈັ່ງໃດເນາະ. ເຮົາກໍຢ້ານລູກມັນຕົກນັ້ນນະ. ເອີ ບໍ່ມີຮອດຜ້າເລີຍ ຂ້າງນີ້ນະ. ອີນະ ມັນໃຫຍ່ແລ້ວ ຈັກຊິເຮັດຈັ່ງໃດເນາະ. ແມ່ນ. ກິນແລ້ວບໍ່ເຂົ້ານາງ? ກິນກັບຫຍັງມື້ໃດນີ້ບໍ່? ລາກິນກັບຫຍັງມື້ໃດນີ້? ກິນເຂົ້າດີເນາະບໍ່? ບາງເລື່ອງນີ້ເຫັນແວບໆນະ. ແລ້ວບໍ່ຮູ້ ບໍ່ຮູ້ຄົນລາວ. ບໍ່ຮູ້. ແມ່ນ. ຍັງບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ. ເຂົ້າ. ເອີ ຫາກໍໄປໂຮງຮຽນຫ້ອງ ປ.1. ນີ້ ປ້າເອົາໃຫ້ເສື້ອນະ ປ້າເອົາມາແຕ່ຫຍັງ. ເອົາມາເຮີມື້ນີ້. ແມ່ນ. ເອີ ດີໃຈແລ້ວບໍ່? ດີໃຈບໍ່? ໂດຍ. ຮະ? ໄປເດີ ໄປໂດຍ. ໄປໄວ ໂດຍ. ເອີ ເນາະ ພີ່ນ້ອງເອີຍ ນີ້ກໍມາເຫັນເຮືອນລາວໝອນເນາະ ທີ່ເຫັນແຫຼະ ພ້ອມຄອບຄົວເພິ່ນ. ນີ້ກໍກຳລັງການວຸ້ນໆຢູ່ ອັນພັນລະຍາຂອງເພິ່ນກໍໄດ້ເນາະ. ຊື່ແນວໃດພັນລະຍາເຈົ້ານີ້? ຊື່ແກ້ວ. ສາວແກ້ວ. ແກ້ວຕາ. ເອີ ສາວແກ້ວຕາ ພີ່ນ້ອງເອີຍ. ຍ້ອນຄວາມຮັກຄວາມແພງເນາະ ສູ້ຊົນ. ເອີ ເຮືອນນ້ອຍນີ້ກໍໄດ້ດັງຢູ່ເທິງພີ້ເນາະ ອັນເຕົາໄຟຫັ້ນເນາະ. ແມ່ນ ມີເຕົາເດ້. ດັງຢູ່ລຸ່ມ ພະຢ້ານງົວຢ້ານຄວາຍມັນຊຸບໍ່? ໂດຍ. ມັນບໍ່ໂຫເນາະ ເຂົາໄປປ່ອຍເລີຍແຖວນີ້. ໂອ້ຍ ພີ່ນ້ອງເອີຍ ນີ້ແຫຼະພີ່ນ້ອງ ຄືເຫັນເນາະ ຄອບຄົວຂອງ ຄອບຄົວນີ້ກໍຄອບຄົວໜຶ່ງເນາະ ທີ່ວ່າລຳບາກນະພີ່ນ້ອງເນາະ ຈົນທີ່ສຸດ ມາເຫັນກັນໄດ້ເນາະ. ຫຼືວ່າໄດ້ຊິສ້າງຊິສາກະ ມັນບໍ່ໄດ້ບໍ່ມີມາລຸ້ນແຕ່ຂອງປູ່ຂອງຍ່າຕານາຍຂອງເຈົ້າພຸ້ນເນາະ ເຮັດໃຫ້ໄດ້ແຕ່ຊ່ຳນີ້ແຫຼະພີ່ນ້ອງເອີຍ. ຄືເຫັນແຫຼະເນາະ ຍາມໜາວມານີ້ຈັກຊິຢູ່ຈັ່ງໃດນະ. ຝົນຕົກນີ້ກະຄືວ່າແຫຼະ ເອົາຜ້າແລະຕູມ ແລ້ວກະເປະໝົດຄືເກົ່າເນາະ. ເອີ ໂອ້ຍ ພີ່ນ້ອງເອີຍ ຜູ້ໃດກໍໄດ້ ຜູ້ມີກໍມີ ຜູ້ບໍ່ມີກໍທຸກອີ່ຫຼີຫຼໍເນາະ. ເອົາລະ ໃຜຊິບໍ່ຢາກໄດ້ຢາກມີ ພີ່ນ້ອງເອີຍ. ກໍເລີຍເຫັນຄລິບນີ້ກໍຊ່ວຍກົດໄລກົດແຊເນາະ ກົດຕິດຕາມທາງຊ່ອງວິຖີຊີວິດຄົນໄທບ້ານເນາະ ຊ່ວຍເຫຼືອສັງຄົມພີ່ນ້ອງ ຊ່ວຍກົດໄລກົດແຊໃຫ້ແດ່ເນາະ. ເຫັນກໍຄືເຫັນແລ້ວ ສະພາບຝາກໍຍັງບໍ່ທັນແລ້ວເນາະ ບໍ່ມີຊ້ຳ ເຫັນກັນເນາະ. ໄດ້ໂອກາດກໍມີແຕ່ຍາມແລງໆນະ ເອົາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມກັນເນາະ. ພີ່ນ້ອງເອີຍ ເນາະ ເຫັນສະພາບຄອບຄົວຂອງລາວເນາະ. ນ້ຳນີ້ບໍ່ເວົ້າເຖິງເລີຍນະ ນ້ຳໃນອີ່ຫຍັງນີ້ເນາະ ບໍ່ມີ. ເປັນໝູ່ບ້ານຊົນນະບົດ ໄຟຟ້າກໍບໍ່ມີ ສັນຍານໂທລະສັບກໍບໍ່ມີ ທຸກຄົນເລີຍເນາະ. ມາເຫັນກໍໄດ້ ນ້ຳຕາພໍຄໍພຸ້ນແຫຼະເນາະ. ເຮັດຈັ່ງໃດພີ່ນ້ອງເອີຍ. ພີ່ນ້ອງເອີຍເນາະ ໄດ້ເຖົ້ານ້ອຍອັນໜຶ່ງ ພໍໄດ້ດັງຢູ່ເທິງພຸ້ນເນາະ ຢູ່ລຸ່ມພັດງົວມັນລອດໄປລອດມາເນາະ. ຈັ່ງໃດມັນຊິແຕກກ່ອນນະ ມັນກໍເລີຍເອົາຂຶ້ນໄປດັງຢູ່ເທິງພີ້ ພີ່ນ້ອງເອີຍ. ນີ້ກະຕຸກລີ້ນກະຕຸກຫຍັງນີ້ເນາະ ພໍໄດ້ໃຊ້ນ້ຳຫາບມາກິນນະ. ໄປເອົາຢູ່ໃສນ້ຳກິນແຕ່ລະມື້ນະ? ນ້ຳສ້າງ ບໍ່ ນ້ຳສ້າງບໍ່? ເບິ່ງພີ່ນ້ອງ ເອົາອອກມາ. ເອົາ ຄືບໍ່ຂຶ້ນລະ? ຢ່າຕົກບໍ່? ໂອ້ຍ ໝົດເທົ່ານັ້ນ ເຂົ້າເຈົ້າໃດ. ໂອ້ຍ ຜູ້ດຽວກໍອີ່ມຢູ່ບໍ່ນະ? ຮະ? ປາດ ພີ່ນ້ອງເອີຍ. ໝົດເທົ່ານັ້ນບໍ່? ເດີ ຂໍອະນຸຍາດເດີ ເອົາໄວ້ປານນັ້ນ ເອົາໄວ້ລະປາງເລີຍ ຢ່າເອົາຫຍັງລະ ໂອ້ ຜູ້ນີ້ບໍ່ຕົ້ມໜໍ່ໄມ້ນະ ລູກສາວເຈົ້ານີ້ ໂອ້ ເທາະນ້ຳໃສ່ພີ່ນ້ອງເອີຍ ເນາະ ຊິຕົ້ມໜໍ່ໄມ້ນີ້ກິນແລງນະບໍ່? ໂດຍ ໂອ້ຍ ພີ່ນ້ອງເອີຍ ເຂົ້າກໍຈັກເຖິງບໍ່ໄດ້ ໄດ້ມາແຕ່ໃສເຂົ້ານະ? ຊື້ ຊື້ເຂົ້າ ອັນໄປຂຸດຈິລໍມື້ວານນີ້ນະ? ເອີ ໂອ້ຍເນາະ ໄດ້ຮອດບໍ່ໂລໜຶ່ງ ອັນຈິລໍນະ? ໄດ້ 2 ກຳ 3 ກຳ ບໍ່ໄດ້ຮອດໂລໜຶ່ງຊ້ຳ ບໍ່ ມື້ອື່ນຊິກິນຫຍັງຊະ ໝົດເຂົ້າແລ້ວບັດນີ້ ບໍ່? ອົດເຂົ້າຢູ່ ຢູ່ ອົດເອົາ ພີ່ນ້ອງເອີຍເນາະ ຢູ່ສອງເຖົ້າ ລູກສອງຄົນພີ່ນ້ອງ ເຫັນແລ້ວເນາະ ພາບຄອບຄົວຂອງລາວ ເຫັນກໍໜ້າອີ່ຕົນສົງສານ ມາເຫັນກໍໄດ້ ໂອ້ ຈັກຊິແກ້ໄຂແນວໃດເນາະ ໃນເລີ ຜູ້ເລີເຫັນຄລິບນີ້ກໍຊ່ວຍກົດໄລກົດແຊໄດ້ພີ່ນ້ອງ ກົດຕິດຕາມໃຫ້ກຳລັງໃຈເດີເນາະ ກົດຕິດຕາມຮັບຊົມເນາະ ຊ່ວຍແຊກັນໄປ ຄືເວົ້າແຫຼະພີ່ນ້ອງເອີຍ ຜູ້ທີ່ບໍ່ມີກໍບໍ່ມີ ຜູ້ທີ່ລຳບາກກໍຄືເຫັນນີ້ແຫຼະພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນນະ ສະຫວັດດີພີ່ນ້ອງທາງຝັ່ງໄທ ສະບາຍດີພີ່ນ້ອງທາງຝັ່ງລາວເນາະ ແລະກະຕ່າງປະເທດນຳເດີພີ່ນ້ອງເນາະ. ວິດີໂອນີ້ກໍເຮົາມາຢູ່ທີ່ເຮືອນຂອງບ່າວໝອນເນາະ ຂອງບ່າວໝອນນະ ໃນຊົນນະບົດທີ່ຫ່າງໄກຈາກຕົວເມືອງພີ່ນ້ອງ ບໍ່ມີສັນຍານໂທລະສັບ ບໍ່ມີໄຟຟ້າເນາະ ມາຜູ້ດຽວຄືເກົ່າເຊັ່ນເຄີຍພີ່ນ້ອງ ມາຕິດຕາມຮັບຊົມພາບບັນຍາກາດພາຍໃນເຮືອນຫຼັງນີ້ເນາະ ຄືເຫັນນັ້ນແຫຼະ ມາເຫັນກໍໄດ້ ມື້ນີ້ຄືວ່າເຫັນແວບໆ ຄືຊິມີລາວຢູ່ນຳນະ ພ້ອມໜ້າພ້ອມຕາ ເນື່ອງຈາກມັນຄ່ຳແລ້ວພີ່ນ້ອງ ມາເຫັນກໍໄດ້ເນາະ ດຽວເຮົາໄປຕິດຕາມຮັບຊົມນຳກັນເນາະ. ອັນນີ້ແຫຼະຄືເຮືອນລາວພີ່ນ້ອງ ເຮືອນທີ່ທຸກຍາກໝົດໝູ່ບ້ານ ຖືວ່າລາວນີ້ແຫຼະ ໂອ້ ທຸກແຕ່ລຸ້ນຂອງປູ່ຂອງຍ່າ ລຸ້ນຂອງພໍ່ຂອງແມ່ມາເນາະ ເຮັດໃຫ້ມັນກໍສ້າງບໍ່ລຸກປຸກບໍ່ຂຶ້ນ ອຶດເຂົ້າອຶດນ້ຳ ອີ່ຫຍັງກໍບໍ່ມີນະພີ່ນ້ອງເນາະ. ມາເຫັນກໍຫົດຫູ່ໃຈ ໃຜເຫັນກໍຊ່ວຍກົດໄລກົດແຊຊ່ວຍເຫຼືອສັງຄົມເນາະ. ຢ່າຕັກຂຶ້ນໄດ້ບໍ່ລະ? ຕັກໃຫ້ພໍ່ມາເອົາບໍ່? ຮະ? ຕັກໃຫ້ພໍ່ມາເອົາບໍ່? ລາວບໍ່ເຂົ້າໃຈ ຫາກະເລີ່ມເຂົ້າຫ້ອງ ປ.1 ພີ່ນ້ອງເນາະ ເປັນຊົນເຜົ່າບລູ ເຮັດໃຫ້ບໍ່ເຂົ້າໃຈເນາະ. ໄດ້ບໍ່? ແພ້ບໍ່? ເບິ່ງ ຄັນປ້າຊິເອົາໃຫ້ນະ. ເອົາ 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 ແພ້ບໍ່? ເຮັດ ໂອ້ ພີ່ນ້ອງເອີຍເນາະ ພໍໄດ້ຍ້ອນເນາະ ລູກສາວຜູ້ດຽວເນາະ. ແຕ່ດົນແລ້ວບໍ່ ຊິເຈົ້າສ້າງຄອບຄົວນີ້? ດົນເຕີບແລ້ວບໍ່? ເອີ ດົນເຕີບແລ້ວເນາະ. ຖືວ່າຮ່ວມແຮງຮ່ວມໃຈກັນສ້າງຂຶ້ນມາເນາະ ເຮືອນນີ້ເນາະ. ບໍ່ໄດ້ບໍ່ມີນະ ແຕ່ລຸ້ນຂອງພໍ່ຂອງແມ່ຂອງປູ່ຂອງຍ່າພຸ້ນບໍ່? ມັນບໍ່ໄດ້ບໍ່ມີແບບນີ້ຫັ້ນນະ ອຶດເຂົ້າອຶດນ້ຳນະ. ແຕ່ເກົ່າກໍອຶດເນາະ. ມັນຈະໄດ້ແລ້ວພີ່ນ້ອງເອີຍ. ຍາມຂະໝັ້ງເດ້ບໍ່ສາວ ໄປເອົາຢູ່ໃສ ຍາມຂະໝັ້ງນະ ຫາເຊື້ອບໍ່ໄດ້ ຫາໃສ່ບໍ່ທັນນະ ບໍ່ມີເຂົ້າກິນນະນະ. ຢູ່ ຢູ່ ອົດ ອົດເອົາ ເອົາ ບັດລູກເດ້ຊະບັດນີ້. ອົດ ຜູ້ນີ້ລາວບໍ່ຄ່ອຍຮູ້ພາສາອັນລາວປານໃດນະພີ່ນ້ອງເນາະ. ກໍຕ້ອງຂໍອະໄພເນາະ. ຊື່ເລີກເກາະ ເມຍເຈົ້ານີ້ນະ? ແກ້ວ ແກ້ວຕາ. ສາວແກ້ວຕານີ້ລາວບໍ່ຄ່ອຍຮູ້ປານໃດພີ່ນ້ອງ ຕ້ອງຂໍອະໄພເນາະ. ພີ່ນ້ອງເອີຍ ເມນູກໍຫຼັກໆຄືໜໍ່ໄມ້ເນາະ. ໂອ້ຍ ພີ່ນ້ອງເອີຍ.